ສະຫາຍ ພົນຈັດຕະວາ ຄຳແປງ ບົວລະບັດ ຄະນະພັກອົງການກົມໃຫຍ່ເຕັກນິກກອງທັບ, ຫົວໜ້າກົມຄຸ້ມຄອງລົດເຮືອ, ສະຫາຍ ພົນຈັດຕະວາ ຄຳສິງ ລືເດດສົມບັດ ຄະນະພັກອົງການກົມໃຫຍ່, ຫົວໜ້າຫ້ອງການກົມໃຫຍ່ເຕັກນິກກອງທັບ ໄດ້ລົງເຄື່ອນໄຫວຊີ້ນຳ ແລະ ຊຸກຍູ້ວຽກງານສ້ອມແປງລົດຢູ່ໂຮງງານປະສານລາວພາກກາງ ໃນວັນທີ 12 ເດືອນມີນານີ້, ໂດຍການຕ້ອນຮັບຂອງສະຫາຍ ພັນເອກ ສອນວິໄລ ປັນຍາສິດ ເລຂາຄະນະພັກຮາກຖານ, ຫົວໜ້າອຳນວຍການໂຮງງານປະສານລາວພາກກາງ ພ້ອມດ້ວຍຄະນະ. ສະຫາຍ ພັນເອກ ສອນວິໄລ ປັນຍາສິດ ໄດ້ລາຍງານໃຫ້ຮູ້ວ່າ ໃນໄລຍະຜ່ານມາ, ຄະນະພັກຄະນະອຳນວຍການໄດ້ເອົາໃຈໃສ່ນຳພາຊີ້ນຳຢ່າງໃກ້ຊິດ ເພື່ອຮັບປະກັນເຮັດໃຫ້ພະນັກງານນັກຮົບມີຄວາມໜັກແໜ້ນເຂັ້ມແຂງທາງດ້ານການເມືອງ, ແນວຄິດ, ເປັນມືອາຊີບດ້ານວິຊາສະເພາະ, ເຊິ່ງໄດ້ຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດສອດຫ້ອຍເຂົ້າທຸກຂົງເຂດວຽກງານ, ເຮັດໃຫ້ພະນັກງານນັກຮົບໄດ້ຮັບຮູ້ເຂົ້າໃຈ, ເຊື່ອມຊຶມ ແລະ ກຳແໜ້ນຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ປະຕິບັດຂໍ້ກຳນົດກົດລະບຽບຂອງກອງທັບຢ່າງເຂັ້ມງວດ, ມີສະຕິຕໍ່ການຈັດຕັ້ງ, ມີຄວາມສາມັກຄີພາຍໃນໝູ່ຄະນະຢ່າງແໜ້ນແຟ້ນ, ເຄື່ອນໄຫວເຮັດໃຫ້ສະພາບມີຄວາມສະຫງົບ, ປະຕິບັດໜ້າທີ່ວິຊາສະເພາະສ້ອມແປງລົດ, ສ້ອມແປງອາວຸດ, ອີງຕາມທິດທາງແຜນການຈັດຕັ້ງປະຕິບັດວຽກງານເຕັກນິກປະຈຳປີຂອງກົມໃຫຍ່ເຕັກນິກກອງທັບວາງອອກ, ເພື່ອເປັນການກວດກາ ແລະ ປັບປຸງກຳລັງເຕັກນິກຂອງກົມກອງໃຫ້ມີຄວາມເຂັ້ມແຂງ, ມີແບບແຜນທັນສະໄໝ. ພ້ອມດຽວກັນນັ້ນ, ຍັງໄດ້ລົງຕິດຕາມກວດກາວຽກງານສ້ອມແປງລົດຕື່ມອີກ. ສະຫາຍ ພົນຈັດຕະວາ ຄຳແປງ ບົວລະບັດ ໄດ້ມີຄຳເຫັນໂອ້ລົມຕໍ່ຄະນະອຳນວຍການໂຮງງານປະສານລາວພາກກາງ. ກ່ອນອື່ນ, ສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ກົມກອງຍາດມາໄດ້, ຮັບປະກັນໄດ້ດ້ານວຽກງານຮັບປະກັນເຕັກນິກ ແລະ ໃຫ້ທິດຊີ້ນຳການປະຕິບັດໜ້າທີ່ວຽກງານການສ້ອມແປງລົດ, ສ້ອມແປງອາວຸດ, ຮັບປະກັນໃຫ້ແກ່ການອົບຮົມຫັດແອບກຽມພ້ອມສູ້ຮົບ, ພ້ອມທັງໄດ້ເນັ້ນໜັກໃຫ້ຄະນະພັກຄະນະບັນຊາຍົກສູງຄວາມຮັບຜິດຊອບ, ເອົາໃຈໃສ່ປະຕິບັດວຽກງານວິຊາສະເພາະຂອງຕົນ ໃຫ້ສາມາດຮັບປະກັນໄດ້ຕາມຄາດໝາຍທີ່ວາງໄວ້ ເພື່ອຮັບປະກັນຄວາມປອດໄພຮອບດ້ານ.